ສະບາຍດີ ສະບາຍດີຕອນແລງທຸກຄົນເອີຍ. ຄວາມມືດຍ່າງກ້າວເຂົ້າມາແລ້ວ ເຮົາກໍບູຊົມບູຊາ ວັນສິນ 15 ຄ່ຳມື້ນີ້ນະ. ແຕ່ວ່າກ່ອນຊິໄປເບິ່ງແທ່ນບູຊົມບູຊາ ເຮົາກໍໄດ້ມາເບິ່ງກົບນີ້ ເຮົາເອົາມາສອງຄູ່ຢູ່ໃນນີ້ເດ້ ກົບນະ ນີ້ ເຫັນບໍ່? ນັ້ນຫຼັງກົບນະ ເຫັນບໍ່? ນີ້ກົບ ເຮົາເອົາມາ ເຮົາເອົາອອກຈາກໜອງ ບ່ອນເພາະ ບ່ອນເຮົາລ້ຽງຢູ່ພຸ້ນມາເນາະ. ໄປ ມື້ນີ້ຊິມາຂໍເລກຊັ້ນດອກ ສິນ 15 ຄ່ຳ ມາຢູ່ພີ້ປີໜຶ່ງ ຫາກໍມາບູຊາເທື່ອດຽວນີ້ລະ ຄົນເອີຍ. ນີ້ຜູ້ໃດເຮັດແດ່ ອັນພວກເຈົ້າບູຊົມບູຊາວັນສິນນີ້ ພວກເຈົ້າບູຊົມບູຊາເພື່ອຫຍັງເນາະ? ຜູ້ໃດຮູ້ລະບອກແດ່. ຂ້ອຍນີ້ເພື່ອຢູ່ເຢັນເປັນສຸກ ຂໍລັອກຂໍເລກໃດ ໃຫ້ອັນນ່າ ຄ້າໄດ້ຂາຍໝານຊັ້ນດອກ ໃຫ້ເພິ່ນປົກປັກຮັກສາເຮືອນຊານບ້ານຊ່ອງເຮົາ. ອັນສຳລັບທຸກຄົນພາກັນເຮັດອີ່ຫຍັງ ບູຊົມບູຊາເພື່ອຫຍັງກໍບອກກັນແດ່ເດີທຸກຄົນເດີ. ເນາະ ແຕ່ລະຄົນນີ້ກໍບໍ່ຄືກັນເດ້ ຄວາມຕ້ອງການຂອງແຕ່ລະຄົນບໍ່ຄືກັນເນາະ. ມື້ນີ້ເປັນສິນໃຫຍ່ ສິນ 15 ຄ່ຳ ທຸກຄົນເອີຍ. ເອົາ ໃຫ້ໂຊກໃຫ້ໝານກໍແລ້ວກັນ ບູຊົມບູຊາລະ ບູຊົມບູຊາດິນດອນຕອນຫຍ້າ ເຮືອນຊານບ້ານຊ່ອງ. ບັດນີ້ມາເຮົາບູຊົມບູຊາຮຽບຮ້ອຍ ເຮົາກໍຊິມາປີ້ງອັນນີ້ເດ້ ຊິມາປີ້ງອັນນີ້ກິນໄດ້ບັດນີ້. ແຕ່ວ່າກ່ອນຊິປີ້ງອັນນີ້ກໍຊິອັນນ່າ ອັນນັ້ນກ່ອນ ຊິເອົາອັນນ່າ ຂີ້ມັນອອກກ່ອນ. ໂອ້ ກຸ້ງນະ ນີ້ ເຮົາຕ້ອງຕັດຢູ່ນີ້ເນາະ ຕັດປຶບຢູ່ນີ້ ແທງໄປແລ້ວກໍທະລຸ ແລ້ວກໍດຶງເອົາຊີ້ນມັນດຳໆ ມັນເອົາຂີ້ມັນອອກດຳໆຢູ່ນີ້ເນາະ ທຸກຄົນເອີຍ. ຄັນບໍ່ເຮັດແນວນີ້ແລ້ວ ເຂົາບອກວ່າສູນລວມອັນເຊື້ອໂລກວ່າຊັ້ນເດ້ ທຸກຄົນເອີຍ. ມັນແມ່ນແນວນັ້ນແທ້ບໍ່ລະ? ເຮົາກໍບໍ່ຮູ້ເດ້ ມັນກໍຊິແມ່ນນັ້ນແຫຼະ ເພາະວ່າຂີ້ມັນເນາະ ທ່ານຜູ້ຊົມເອີຍ. ມາ ເອົານີ້ມາໃສ່ ນີ້ ໂອ້ຍ ພຸ້ນນະ ຜູ້ຊົມ ໜ້າຈະເຄິ່ງໂລນີ້ນະ. ໂຕນີ້ລຸ້ນໜຶ່ງໂລໜຶ່ງ 200,000 ພຸ້ນເດ້ທຸກຄົນເອີຍ. ນີ້ໜ້າຈະເຄິ່ງໂລ. ໂອ້ ມື້ອື່ນນີ້ ຄັນພີ່ນ້ອງມາຢາມ ກໍຊິຊື້ມາປີ້ງບໍ່ ທ່ານຜູ້ຊົມ? ເອົາ ຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນີ້ກໍແລ້ວກັນເດີທຸກຄົນ. ດຽວເຮັດແລ້ວ ເຮົາຄ່ອຍມາວ່າກັນ ວ່າມັນຈະແດງຈ້ວຍວອຍ ມັນຈະເຫຼືອງແນວໃດ ຕອນກິນຄ່ອຍພໍ້ກັນໃໝ່. ສຳລັບຄລິບນີ້ກໍຝາກກົດໄລກົດແຊ ລາຍງານ ດົນໆລະ ບໍ່ໄດ້ລາຍງານແບບນີ້ ຢູ່ເຮືອນຢູ່ຊານ ເກືອບເປັນ 4-5 ເດືອນແລ້ວໃດ໋. ຜູ້ຕິດຕາມຫາຍໄປໝົດແລ້ວບໍ່? ເອົາ ບໍ່ເວົ້າຍາວ ເທົ່ານັ້ນແຫຼະ.